ສານກະບຽນ ກະດົງຕາກປາເນາະ ກະດົງ ຫຼືວ່າກະບຽນກໍໄດ້ ສານເປັນຕາຫ່າງໆເນາະ. ເຮົາເອົາຕອກມາວາງຈັກ 7-8 ເຊັນກ່ອນກໍໄດ້ເນາະ ເຮົາສານຕື່ມໄປເລື້ອຍໆ. ເຮົາວາງຄັ້ງແລກ ເອົາປະມານຈັກ 8 ເຊັນກໍໄດ້. ອັນນີ້ສານເປັນໄລຂັດພີ່ນ້ອງ ໄລຂັດຊິບໍ່ໄດ້ອະທິບາຍຍາກເນາະ ໄລຂັດ ເພາະວ່າຍົກໜຶ່ງຂ້າມໜຶ່ງ ຍົກໜຶ່ງຂ້າມໜຶ່ງໄປຕະຫຼອດເລີຍ ເປັນລາຍທີ່ງ່າຍ ເປັນລາຍພື້ນຖານຂອງການສານ. ຄັນວ່າໄລຂັດນີ້ກໍຫຼາຍຄົນສານເປັນເນາະ. ສານໄລຂັດນີ້ເຊື່ອວ່າເປັນທຸກຄົນ ເປັນລາຍທີ່ສານງ່າຍຢູ່ແລ້ວເນາະ. ນີ້ເຮົາສານເປັນຕາມະກອກ ເປັນຕາຫ່າງໆ ບໍ່ໄດ້ສານຖີ່ເນາະ ຕາຫ່າງ ອາໄສແຕ່ເວລາເຮົາຕາກຊີ້ນຕາກປາ ຫຼືວ່າໃຫ້ມັນຕາຫ່າງໆ ແລ້ວໃຫ້ມັນແຫ້ງໄວເນາະ. ອາໄສວ່າລົມມັນຜ່ານທາງພື້ນທາງເທິງນີ້ ເຮັດໃຫ້ມັນແຫ້ງ ແຫ້ງໄວເວລາເຮົາຕາກ. ສະນັ້ນເຮົາຈຶ່ງສານຕາຫ່າງ ສານເປັນຕາມະກອກແບບນີ້ ຖືວ່າສານງ່າຍ. ບາງຄົນກໍເອີ້ນວ່າເຄິງຕາກປາ ເຄິງຕາກປາກໍແມ່ນ ກະດົງຕາກປາກໍແມ່ນ ບາງຄົນກໍວ່າກະບຽນ. ບ້ານຂ້ອຍກໍເວົ້າຄືກັນເນາະ ກະດົງກໍໄດ້ ກະບຽນກໍໄດ້ ເວົ້າກະດົງ ຫຼືວ່າກະບຽນກໍເຂົ້າໃຈ. ອັນນີ້ເປັນພາສາພື້ນບ້ານ ເປັນເຄື່ອງໃຊ້ພາຍໃນເຮືອນເນາະ. ນີ້ເຮົາສານເປັນຕາຫ່າງໆແບບນີ້ພີ່ນ້ອງ ສານໄປເລື້ອຍໆແຫຼະ. ເຮົາກໍສະຫຼັບຕອກ ບາງເທື່ອມັນກໍມີຕອກຕິວນຳ ບາງເທື່ອກໍ ສ່ວນຫຼາຍຈະເປັນຕອກເນື້ອເນາະ ຕອກຕິວມັນຊິບໍ່ຫຼາຍປານໃດ. ເຮົາກໍເອົາຕອກຕິວມາສານຂັ້ນແບບນີ້ເນາະ ໄດ້ປະມານນີ້. ນີ້ ເຮົາເກັບແບບນີ້ເນາະ ສານເກັບແບບນີ້ມັນຊິໄວກວ່າ. ເຮົາສານໄລຂັດ ສົ້ນຕອກມັນຍາວໆນີ້ ເຮົາກໍເກັບສອງເບື້ອງເລີຍ. ເກັບສອງເບື້ອງ ເກັບສອງສົ້ນແບບນີ້ເນາະ ລັກສະນະນີ້ ເກັບເບື້ອງຊ້າຍເບື້ອງຂວາ ເກັບປຸບປັບປຸບປັບເຂົ້າມາເລີຍ. ເຮັດແບບນີ້ເຮົາຈະສານໄດ້ໄວເນາະ ສານຂຶ້ນໄປແຕ່ລະດ້ານ. ເກັບແບບນີ້ ເກັບແບບນີ້ຈະສານໄດ້ໄວກວ່າ ບໍ່ຕ້ອງຢ້ານວ່າມັນຜິດພີ່ນ້ອງ ສານໄລຂັດມັນບໍ່ຜິດຢູ່ແລ້ວ. ຂັດໜຶ່ງຂຶ້ນໜຶ່ງລົງໜຶ່ງ ຂຶ້ນໜຶ່ງລົງໜຶ່ງ ສານງ່າຍ. ແຕ່ວ່າເຮົາກໍໄດ້ຈັດຕອກຊັ່ງຫັ້ນ ໃຫ້ມັນ ຕາຂອງມັນໃຫ້ມັນຫ່າງສະເໝີກັນເນາະ ຄວາມຖີ່ຄວາມຫ່າງມັນໄດ້ສະເໝີກັນ. ເຮົາໄດ້ຈັດແປງໄປນຳ ເວລາເຮົາສານໄປນີ້ ບາງເສັ້ນມັນກໍຮຸບເຂົ້າ ບາງເສັ້ນມັນກໍຫວ່າອອກ ລະເຮັດໃຫ້ຊ່ອງວ່າງມັນບໍ່ເທົ່າກັນ. ເຮົາຕ້ອງໄດ້ແປງໄປນຳ ເຮັດມັນເປັນຕາມະກອກ ຕາສີ່ຫຼ່ຽມຈັດຕຸລັດ ເປັນຕາຫ່າງສະເໝີກັນ ມັນຈັ່ງຄ່ອຍງາມເນາະ. ສານເຂົ້າໄປແບບນີ້ພີ່ນ້ອງ ສານໄປເລື້ອຍໆ. ນີ້ ສ່ຳນີ້ຍັງບໍ່ພໍເດ້ນີ້ ຍັງຕ້ອງໄດ້ສານຕື່ມອີກ ເພາະວ່າຕອກເຮົາມັນຍັງຍາວຢູ່ພີ່ນ້ອງ ຕອກຍັງຍາວ. ຕອກນີ້ມັນໄດ້ 90 ເຊັນເນາະ 90 ປາຍ 94 95 ເກືອບແມັດໜຶ່ງເສັ້ນຕອກນີ້. ແຕ່ເຮົາຊິສານບ່ອນເຮົາຈະເອົາບ່ອນສົ້ນສຸດມັນນີ້ ເຮົາຕ້ອງສານລາຍສອງຢູ່ນີ້ເນາະ ໃຫ້ມັນແຈບກັນແບບນີ້ ສານເຂົ້າເພື່ອໃຫ້ມັນແຈບ. ເອົາແຕ່ລະສົ້ນແຕ່ລະຂ້າງນີ້ນະ ແຕ່ລະຂ້າງແຕ່ລະດ້ານນີ້ ເຮົາຕ້ອງສານເຂົ້າປະມານ 10 ປາຍເຊັນພຸ້ນແຫຼະ. ນີ້ຈະໄດ້ແບບນີ້ເນາະ ເຮົາຕ້ອງສານລາຍສອງເຂົ້າແບບນີ້. ມາບ່ອນນີ້ລະເຮົາເອົານ້ຳມາໃສ່ ເຮົາຊິໃສ່ກົງ ເຮົາໄດ້ກົງສອງອັນມາແບບນີ້ ເຮົາຊິຖັກຂອບມັນເດ້ເນາະ. ເຮົາຕ້ອງເອົາກົງມາໃສ່ສອງກົງ ກົງນອກກົງໃນ. ກ່ອນເຮົາຈະເຮັດກົງນີ້ ເຮົາກໍວັດແທກເອົາສາກ່ອນເນາະ, ວັດແທກວ່າຄວາມກວ້າງຂອງແຜ່ນສານເຮົານີ້ມັນກວ້າງສ່ຳໃດ. ເຮົາກໍເຮັດກົງມາໃຫ້ມັນນ້ອຍກວ່າແຜ່ນສານເຮົາໜ້ອຍໜຶ່ງ ເພາະວ່າເຮົາຈະໄດ້ບັງຄັບຂຶ້ນໃສ່ກົງນີ້ເນາະ. ກົງນອກກໍເອົາລົງລຸ່ມ, ກົງໃນເອົາຢູ່ເທິງ. ຕົວນີ້ເຮົາຕ້ອງໄດ້ໃຊ້ແຮງຈັກໜ້ອຍເນາະ, ໄດ້ບັງຄັບເຂົ້າກົງມານີ້ ເອົາເຂົ້າໄປໃນເລີຍ, ເຂົ້າໄປຢູ່ໃນວົງກົມນີ້ແລ້ວເຮົາກໍບັງຄັບມັນຂຶ້ນມາ ແລ້ວເຮົາກົດໃຫ້ມັນໄດ້ມຸມ, ກົດໃຫ້ມັນເຂົ້າງ່າຍເນາະ, ກົດແບບນີ້ ໃຫ້ມັນໄດ້ຮູບຊົງຂອງມັນ, ໃຫ້ມັນເຂົ້າກັບກົງມັນງ່າຍ, ກົດ. ແລ້ວເຮົາກໍເອົາຕອກມາມັດ, ມັດກົງນອກກົງໃນໃຫ້ມັນຕິດກັນ. ເຮົາຕ້ອງມັດຕົງນີ້, ເອົາໃສ່ໂຕນີ້ແມ່ນໂຕທີ່ວ່າຕ້ອງການຄວາມແໜ້ນໜາ, ຕ້ອງການຄວາມແໜ້ນໜາເນາະ, ເຮົາຕ້ອງໄດ້ມັດ, ມັດແຕ່ລະຍ່ານ, ມັດຫຼາຍໆບ່ອນເດ້ທ່ານຜູ້ຊົມ, ນີ້ບໍ່ແມ່ນວ່າມັດສອງສາມບ່ອນ, ມັດຫຼາຍໆ, ມັດຫ້າບ່ອນ ຫົກບ່ອນ ເຈັດແປດບ່ອນກໍໄດ້, ມັດອ້ອມໆໄປ ເພື່ອວ່າໃຫ້ມັນເຂົ້າກັບກົງນັ້ນ. ກົງນີ້ ເຮົາຊິເອົາກົງໃດມັນແໜ້ນ, ສ່ວນຫຼາຍເພິ່ນຊິເອົາກົງນອກຫັ້ນມັດແໜ້ນ, ບໍ່ໃຫ້ມັນຂະຫຍັບໄດ້, ບໍ່ໃຫ້ມັນສູດອອກສູດເຂົ້າໄດ້, ຢູ່ໃນກົງນອກຫັ້ນໃຫ້ມັນແໜ້ນ. ແຕ່ວ່າກົງໃນນີ້ເຮົາມັດບໍ່ແໜ້ນປານໃດພີ່ນ້ອງ, ຫຼັງຈາກມັດຂ້າງທີໜຶ່ງແລ້ວ ເຮົາກໍມາມັດຂ້າງກົງກັນຂ້າມກັນເດີ. ເຮົາບໍ່ຟ້າວມັດຕາມລຳດັບມາ, ເຮົາມັດກົງກັນຂ້າມກັນກ່ອນ, ບໍ່ດັ່ງນັ້ນມັນຊິຂຶ້ນບໍ່ສະເໝີກັນ, ຊິຂຶ້ນຂອບຂຶ້ນແຄມບໍ່ສະເໝີກັນ, ມັນຊິກິນດ້ານໃດດ້ານໜຶ່ງ. ເຮົາຕ້ອງມັດດ້ານກົງກັນຂ້າມ. ກົງນອກເນາະ, ເວົ້າຍັງບໍ່ສຸດເນາະ, ກົງນອກຫັ້ນເຮົາຕ້ອງມັດໃຫ້ມັນແໜ້ນ, ບໍ່ໃຫ້ມັນຂະຫຍັບໄດ້. ແລ້ວກົງໃນຫັ້ນເຮົາມັດບໍ່ແໜ້ນປານໃດ, ມັດໃຫ້ມັນເປັນວົງມົນນະ, ມັດບໍ່ແໜ້ນປານໃດ, ໃຫ້ມັນຂະຫຍັບໄດ້, ໃຫ້ມັນສູດອອກສູດເຂົ້າໄດ້ເນາະ. ເວລາເຮົາຖັກຂອບໄປແລ້ວ ເຮົາຕ້ອງໄດ້ຫຍັບ. ກົງນອກຫັ້ນ ທຳມະດາເຮົາຖັກຂອບໄປ ມັນຕ້ອງໄດ້ຫຍັບເຂົ້າ, ກົງໃນມັນຕ້ອງໄດ້ຫຍັບອອກ. ແຕ່ວ່າກົງນອກເຮົາມັດຄົງທີ່ແລ້ວບໍ່ໃຫ້ມັນຫຍັບໄດ້, ເຮົາຕ້ອງໄດ້ມັດກົງໃນຫັ້ນໃຫ້ມັນຫຼົມ, ໃຫ້ມັນຫຍັບອອກໄດ້, ຫຍັບອອກໄດ້ ຕຶງໃສ່ກົງນອກຫັ້ນໃຫ້ມັນພໍດີ. ເວລາເຮົາຖັກຂອບໄປ ເຮົາຈະຮູ້ເອງເນາະ, ຖັກຂອບໄປເຮົາຈະຮູ້ເອງ. ຕ້ອງເຮັດໃຫ້ກົງນອກກົງໃນມັນກະຊັບຕິດແໜ້ນກັນ. ແຕ່ວ່າໂຕນີ້ ຂັ້ນຕອນນີ້ເຮົາຕ້ອງໄດ້ມັດແບບນີ້ຊະກ່ອນ, ເຮົາຕ້ອງບັງຄັບໃຫ້ມັນເຂົ້າກົງນີ້, ມັດແຕ່ລະດ້ານເນາະ, ແຕ່ລະຂ້າງ, ມັດຫຼາຍໆຈຸດ. ນີ້ຫຼັງຈາກມັດແລ້ວເຮົາກໍຕັດ, ຕັດບໍ່ໃຫ້ຕັດຕ່ຳຫຼາຍພີ່ນ້ອງ, ຕັດໃຫ້ມັນເຫັນສົ້ນມັນຢູ່ເນາະ. ບໍ່ຕັດຈຳໄມ້ກົງປານໃດກໍໄດ້, ຕັດໃຫ້ມັນເຫັນສົ້ນມັນຢູ່, ເວລາເຮົາຂອບນະ ຢ້ານມັນຫຼຸດ. ໄດ້ແບບນີ້ແລ້ວເຮົາກໍມາຖັກຂອບມັນບາດນີ້. ຕອນນີ້ລະຕອນຕ້ອງການຄວາມແໜ້ນໜາ, ຕອນນີ້ໃຊ້ຄວາມລະອຽດ, ໃຊ້ຄວາມແໜ້ນ. ວິທີການຖັກຂອບນີ້ກໍຖັກງ່າຍໆທົ່ວໄປນັ້ນແຫຼະພີ່ນ້ອງ, ຄືກັນກັບຄລິບທີ່ເຄີຍລົງມາຫຼາຍໆຄລິບແລ້ວ ການຖັກຂອບນີ້ເນາະ, ຄືວ່າໄດ້ບອກລະອຽດ. ເຮົາຖັກຂອບຂ້ອງບໍ ຖັກຂອບກະໝໍ້ກະຍັງ ຖັກຄືກັນກັບແບບນີ້ແຫຼະພີ່ນ້ອງ, ຖັກແບບນີ້. ເຮົາຊິຖັກໄປເບື້ອງຊ້າຍກໍໄດ້, ເຮົາຊິຖັກໄປເບື້ອງຂວາກໍໄດ້, ຜູ້ໃດຖະໜັດເບື້ອງໃດກໍເອົາໄປເບື້ອງນັ້ນ. ນີ້ ຖັກແບບນີ້ ແບບແຕ່ເກົ່າບູຮານເພິ່ນພາຖັກແບບນີ້ເນາະ, ສອດເຂົ້າໄປແບບນີ້ເທື່ອທີໜຶ່ງນີ້ ສອດເຂົ້າໄປ ໄດ້ບ່ວງໜຶ່ງແລ້ວນີ້. ສອດໄປເທື່ອທີໜຶ່ງ. ຕອນນີ້ເຮົາແກ້ເຊືອກມັດນີ້ອອກກ່ອນເນາະ. ນີ້ ເຮົາສອດເຂົ້າໄປເທື່ອທີໜຶ່ງແລ້ວ, ແລ້ວສອດເຂົ້າໄປອີກເທື່ອທີສອງ. ນີ້ ສອດໄປແບບນີ້. ເທື່ອທີສາມແລ້ວສອດໄປທາງຂ້າງເນາະ, ຈາກຂວາຫາຊ້າຍນີ້. ເທື່ອທີສີ່ກັບສອດຈາກຊ້າຍຫາຂວາ. ນີ້ເຮົາກໍດຶງເທື່ອທີໜຶ່ງ ເຮົາສອດເທື່ອທີໜຶ່ງ ແລ້ວກໍມາດຶງເທື່ອທີສອງນີ້ໃຫ້ມັນແໜ້ນ ແລ້ວກໍດຶງເທື່ອທີສາມ ດຶງໄປທາງຂ້າງ ແລ້ວກໍຍັກອີກເທື່ອທີສີ່ນີ້ ຖືວ່າແໜ້ນເລີຍ. ຖັກແບບນີ້ຖືວ່າແໜ້ນ ບໍ່ຫຼຸດ ບໍ່ຫຼຸດບໍ່ຂາດ. ບາງຄົນກໍຖັກແບບຂຽນເອົາ ຂຽນເອົາກໍໄດ້ເນາະ ແຕ່ວ່າມັນຂາດມັນຈະຜືນໄປເລີຍ. ນີ້ຖັກແບບນີ້ນີ້ຄັກແໜ້ນກວ່າ. ສອດບາດທີໜຶ່ງເຂົ້າໄປ ແລ້ວກໍສອດບາດທີສອງ ນີ້ເປັນບ່ວງເຂົ້າໄປ ສອດບາດທີສາມ ສອດໄປທາງຂ້າງ ສອດບາດທີສີ່ ປະມານນີ້ ແລ້ວກໍດຶງບ່ວງທີໜຶ່ງ ດຶງບ່ວງທີໜຶ່ງ ແລ້ວກໍດຶງບ່ວງທີສອງນີ້ ດຶງໃຫ້ມັນແໜ້ນ. ບ່ວງທີສາມດຶງໄປທາງຂ້າງພຸ້ນ ບ່ວງທີສີ່ກໍຍັກຕື່ມແບບນີ້ ແບບນີ້ຖືວ່າແໜ້ນ. ເອົາ ບໍ່ຜືນເນາະ ຖືວ່າມັນຂາດບ່ອນໃດບ່ອນໜຶ່ງ ມັນກໍບໍ່ສາມາດຜືນໄດ້ ເພາະວ່າມັນເປັນຂໍ້ເປັນປ່ອງໃຜປ່ອງມັນຢູ່ເນາະ. ຖັກມາຮອດນີ້ກໍໃກ້ຈະສຳເລັດ ໃກ້ຈະສຳເລັດແລ້ວພີ່ນ້ອງ. ເຮົາຖັກແລ້ວ ແລ້ວເຮົາກໍຫາບ່ອນເກັບສົ້ນຕອກ ຫາບ່ອນເກັບສົ້ນຕອກນີ້ໄວ້. ສອດເຂົ້າໄປທາງຂ້າງພື້ນມັນນີ້ ນີ້ ສ່ຳນີ້ກໍຖືວ່າໄດ້ແລ້ວ. ນີ້ກໍສຳເລັດການຖັກ ຖັກຂອບແບບນີ້ເນາະ. ແລ້ວເຮົາຍັງມາໃສ່ເຊືອກດຶງມານີ້ເນາະ ໃສ່ເສັ້ນດຶງມານີ້ສອງຂ້າງ. ເສັ້ນທີໜຶ່ງເຮົາໃສ່ແລ້ວ ຍັງເສັ້ນທີສອງອີກ ໃສ່ຂ້ອຍຕີນກາເລີຍເນາະ ໝາຍເລກບວກເລີຍ. ເຮົາໃສ່ເສັ້ນຈ່ອງເສັ້ນດຶງແບບນີ້ ໝາຍຄວາມວ່າເພື່ອກັນບໍ່ໃຫ້ມັນຫຼຸດເນາະ. ເຖິງວ່າເຮົາຖັກຂອບຈະແໜ້ນປານໃດກໍຕາມ ຖ້າເຮົາໃສ່ສິ່ງຂອງມັນໜັກ ເວລາເຮົາຍໍໄປ ໃຊ້ງານດົນໄປ ມັນກໍຈະຫຼຸດອອກ. ສະນັ້ນເຮົາຕ້ອງໃສ່ເຊືອກໂຕນີ້ດຶງຈ່ອງໄວ້ ດຶງຈ່ອງຕິດກັບຂອບມັນເລີຍເນາະ ທັງສີ່ດ້ານສີ່ຂ້າງ ມັນຈະບໍ່ຫຼຸດງ່າຍເນາະ ມັນຈະບໍ່ໂຍດ ບໍ່ຫຼຸດ ບໍ່ຫຼຸດ ບໍ່ໂຍດ. ເຮົາໃສ່ນີ້ ໃສ່ເຊືອກຈ່ອງເຊືອກດຶງໄວ້ນີ້ ໝາຍຄວາມວ່າຮັບປະກັນ ໃສ່ຂອງໜັກມັນກໍບໍ່ໂຍດ. ວິທີການໃສ່ ມັນໃສ່ຕາກປາເນາະ ຕາກປາ ປາຍ່າງ ປາແຫ້ງນີ້ ຕາກຊີ້ນ ຕາກເນື້ອ ຫຼືວ່າຕາກຮາກໄມ້ຮາກຫຍ້າພື້ນເມືອງກໍໄດ້ເນາະ ຕາກແນວຜັກແນວພັນ ໃສ່ໄດ້ເນາະ ປະໂຫຍດຂອງມັນໃສ່ໄດ້ຫຼາຍຢ່າງ. ນີ້ສຳເລັດແລ້ວພີ່ນ້ອງ ກະດົງ ຫຼືວ່າກະບຽນ ຕາກປາ ຕາກຊີ້ນ ເທົ່ານີ້ກໍສຳເລັດແລ້ວ. ຂອບໃຈຫຼາຍໆເດີທີ່ຕິດຕາມຊົມຄລິບ.